ເບິ່ງເອົາເດີ ແປະບາດ. ໂອ້ ແຮງ. ເອີ ແຮງເນາະ. ນີ້ ຈະໃສ່ເລີຍ ນີ້ໆໆ. ໂອ້ ນີ້. ໂອ້ ອັນນັ້ນບໍ່ຫະ? ເອົາມາພີ່ນ້ອງເອີຍ ມາຕໍ່ກັນອີກເນາະ. ຕອນນີ້ກຳລັງຊິຫັນເຫຼັກອອກເນາະ. ມັນກໍ ຄົນຊົມກໍໄດ້ ຄົນເບິ່ງ. ແມ່ແປະ ໂອ້ ແປະນີ້. ທາງສວນບໍ່ແປະ ບໍ່ເຮັດທາງສວນມາບໍ່? ໄມ່ ໄມ່ ໄມ່. ໂອ້ ໄວຂະໜາດເນາະ. ພາລົງໄວເນາະ. ແຕ່ຈວດ. ສິງນ້ອງລົງມາກໍສຽງຍົດ. ມາກໍງູຊິເຊື່ອລອຍອັນນັ້ນພຸ້ນ. ງູຊິເຊື່ອ. ເບິ່ງກໍໄປເບິ່ງ ບໍ່ເຄີຍເຫັນກໍໄດ້. ເດ້ ງູຊິເຊື່ອຊ້ຳບໍ່ນີ້. ແລ້ວບຸນວາສະໜາມີ ເຮົາກໍລອງເຮັດເນາະ. ໂອ້ ຍ ມັນກັດເຫຼັກມັນໄດ້ ແມ່ລະວັງ ສາມຄົນຍັງບໍ່ອອກ ສາມຄົນຊິບໍ່ອອກ. ກົດເຫຼັກອອກເນາະ. ຂຶ້ນໄປແລ້ວສອງເນາະພີ່ນ້ອງ ສອງທ່ອນ ສອງທ່ອນ. ຕອນນີ້ກະ 12 ໂມງ ຊິເຂົ້າບ່າຍແລ້ວເນາະ. ບໍ່ ໂຕແໜ້ນ ໂຕແໜ້ນຍັງແໜ້ນ ໂຕບໍ່ແໜ້ນກໍບໍ່ແໜ້ນ. ກະແຈມັນຍັງລຸຍເນາະ ຢ້ານວ່າ ວ່າເຮັດເອົາຊື່ນີ້ແລ້ວບາດ ຈະເພກເພກໄດ້ເນາະ. ອຶບ ເອີ ມາຊຸດນັ້ນແຫຼະ ຊຸດນັ້ນ. ໂອເຄ. ໂອ້ ເກືອບປິວບາດນີ້ເນາະ. ຕັ້ງແມ່ນແລ້ວແຫຼະ ຕັ້ງ ຕັ້ງ. ເອີ. ຈະລົງ. ຈວດຂະໜາດເນາະ. ມັນແປະດຶງ ດຶງເອົານີ້ ເອົາເງິນເຈົ້າ ໃຫ້ໄປລອງບໍ່? ລາວວ່າມັນບໍ່ເພແຮງລາວວ່າ. ເດໆໆ ກໍຊິລອງ. ກໍໄດ້ 9 ເນາະ ໄດ້ 9 ແມັດພີ່ນ້ອງ. ມາລຸ້ນເບິ່ງນຳກັນ ມັນຈັກແມັດ ເພິ່ນເອົາລົງໄປ. ມີຄົນເບິ່ງບາດນີ້ເນາະ ຜູ້ ປາດ ຍັງເອົາແປະຈວດບໍ່ຫະ? ລອງແຮງ ລອງແຮງຂອງເຂົາ. ລອງຢູ່. ຄັນລອງກໍຂໍຕິບເນາະ ໄປເນາະ ຈັກທ່ຽງໜຶ່ງເນາະ. ເອົາແປະຊ້ຳ ຂໍທ່ຽງໜຶ່ງກໍໄດ້. ແມ່ນ້ຳເຢັນເພິ່ນເບິດແລ້ວບໍ່ຈັກ ເອົາແປະ ເອົາແປະ ໄປເອົານ້ຳມາໄດ້ໄປ ໃຊ້ນ້ຳໃນກະຕິກນ້ຳເຢັນເພິ່ນ ເພິ່ນນະ ເພິ່ນຢູ່ນີ້ແລ້ວ ນ້ຳເພິ່ນເບິດແລ້ວນະ. ຄືບໍ່ເຫັນເພິ່ນໄປກິນນ້ຳກິນໃນເດີ ລູກນ້ອງກໍໄດ້. ໂອເຄ ໂອເຄ ເຮີ້ຍ ບາດນີ້ ອັນນີ້ເປັນແໜ້ນຢູ່ນະ ເພາະວ່າຈະເອົານ້ຳເຢັນໜ້ອຍ ຈະມາເຄຍ ມັນຍາກເນາະ. ແມ່ນ ເອີດ ໃສ່ຕົວນີ້ ເອີ ໃສ່ແບບຍາວໆຫັ້ນ ເບິດແຮງແລ້ວເນາະ. ເອີ ໂດນແທ້ເນາະ ໂດນແທ້ເນາະ. ມັນມີຈັງຫວະມັນ ມັນມີຈັງຫວະມັນຄືກັນ ມັນກໍແມ່ນຫຍັງເດ້ ຈັງຫວະມັນເດ້ ດຶງເນາະ ດຶງມັນ ບໍ່ໄດ້ໃຊ້ແຮງປານໃດ. ບໍ່ເຄີຍຊິນມັນກໍບໍ່ໄດ້ແຮງ ມັນຈັງຫວະມັນອັນນັ້ນ. ເພື່ອຊິດຶງເຫຼັກຂຶ້ນໄດ້ກໍເນາະ ບໍ່ໄດ້ງ່າຍພີ່ນ້ອງ. ນ້ຳເຢັນ ໄດ້ຢູ່ມີແຮງ. ຂ້ອຍຫັ້ນຂ້ອຍຊິບໍ່ ໂອ້ໂນ ມີໄຟພຸ້ນນະ ໄຟນຳເຂົາ. ຢ່າລອງບໍ່? ຢ່ານະ ຢ່າລອງກໍຢ່ານະ. ໄປຂຶ້ນຫຼາຍກ່ອນ ຮຽກເພິ່ນນະ ໃຫ້ເພິ່ນເຮັດ ຂຶ້ນຫຼາຍກ່ອນ. ເບິດແລ້ວ ຂຶ້ນຫຼາຍກໍໄດ້ ຂຶ້ນປະມານ 10 11 12 ທ່ອນກ່ອນເນາະ. ຢ່າໄປສໍ້ເພິ່ນນະເນາະ ເພິ່ນເຮັດຢູ່. ນີ້ໆໆ ບາດດຽວ ຢູ່ນັ້ນແຫຼະ ຢູ່ນັ້ນແຫຼະ ປຶດໂລດແຫຼະ. ແນ່ ໂອ້ໂຕ ມັນຊິປຶດຕິໄປ. ໂອ້ ບໍ່ໄດ້ ແຂງບໍ່ໄດ້ໄປເອີຍ. ມັນຕົກເປັນຈັງຫວະ. ບໍ່ແມ່ນແນ່ ສາລະວັດມັກນົວນະ. ຂ້ອຍຢ້ານປ້ອນ ຂ້ອຍຢ້ານປ້ອນບໍ່ ເຫຼັກອັນນັ້ນບໍ່ຖືກກໍພໍແຮງ ຖືກອັນນີ້ພໍແຮງຫັກກຸດເລີຍ. ຢູ່ການຊຳນານຂອງເພິ່ນນັ້ນແຫຼະເນາະ. ເຮັດເຮັດ ມັນຄືກັນກັບເຮົາວາງຫີນບລັອກ ຫີນບລັອກຫັ້ນແຫຼະ. ກໍໄດ້ໄປ 15 ແມັດ ກິນແລ້ວຊື່ນໃຈ. ໂອ້ຍ ໂຕມັນລົງໃສ່ຫົວພໍແຮງລະ. ຫາໄດ້ຫົກທ່ອນພີ່ນ້ອງ 18 ແມັດເນາະ ໄດ້ແຕ່ 18 ແມັດພີ່ນ້ອງ. ຊິມີເພິ່ນຈັກທ່ອນ. ມີການແກ້ງກັນອີກບໍ່? ໂອ້ໂຕ ເອົາເຮັດຊ້າໆ ເອົາແປະ ນັ່ງຢູ່ຫັ້ນ ເອົາແປະ ເອົາເຮັດຊ້າໆ ໃຫ້ຫົວໜ້າຕາກແດດ. ຈັບຜູ້ນີ້ກໍບໍ່ຖືກເນາະ ເຮັດຕົວນັ້ນ ໂອ້ຍ ພໍແຮງແລ້ວລາວ ນອນຕາກແດດ. ເອົາແປະແລ້ວ ຕັ້ງຫາເລື່ອງເວົ້າໃສ່ເຂົາໄດ້ແປະ ເຮັດຊ້າໆ ເຂົາເປັນລູກນ້ອງ ເຮັດໃຫ້ຫົວໜ້າຕາກແດດ. ມາຕະຫຼົກຕົວະ ເຮັດໃຫ້ຫົວໜ້າຕາກແດດ. ເຮີ້ຍ ດຽວ ຄັນເຈົ້າບໍ່ເຊື່ອລອງມາເຮັດ. ຄັນຂ້ອຍເຮັດ ຂ້ອຍບໍ່ຈ້າງເຈົ້າແລ້ວ. ບໍ່ຈ້າງເຮັດໄດ້ ຂ້ອຍມາໃໝ່. ຄັນເຮັດບໍ່ເປັນແທ້ກໍເມືອນອນພັກຜ່ອນ. ເອີ ຂ້ອຍກໍເວົ້າຄືນແລ້ວ ແມ່ນແລ້ວ ເຈົ້ານັ່ງຢູ່ລົດ ຂ້ອຍງັດດີ. ແນ່ ແມ່ນບໍ່ ລາວລົງແລ້ວ ລາວຮ້ອນ ລົງແລ້ວ. ບໍ່ແປະ ເອົາແປະນີ້ ໂອ້ ແນ່ ຢາກລົງກໍລົງນະ. ບໍ່ລົງ ເຈົ້າອົດບໍ່ໄດ້ດອກ ເຈົ້າຮ້ອນ ຂ້ອຍໄປຢູ່ຮົ່ມ. ຂ້ອຍເປັນຜູ້ເບິ່ງ. ເອົາແຕກແລ້ວຢູ່ໄດ້ ເດ້ ຄືນແດດເລີຍເນາະ. ຄັນແບບຫົວໜ້າກໍຂຶ້ນແຮງຄັກ ຂ້ອຍເຮັດຈັບອັນນັ້ນກໍຜິດ ອັນນີ້ກໍຜິດ ໂອ້ຍ ລາວນັ່ງ ນັ່ງຫົວຢູ່ຮົ່ມ ສອງບາດແລ້ວກັນ ເວລາເສຍຮຽງເວົ້າໃສ່ເນາະ. ຮະ? ວ່າຫຍັງ ເຂົາກໍກ້າກັນ ແລ້ວກໍຫົວໜ້າ ຊ່ວຍເຮັດຫຍັງຢູ່ ເອົ້າ ຂ້ອຍກໍຈັບເຫຼັກຢູ່ເດ້. ບໍ່ແລ້ວໄປ ບໍ່ໄດ້ດອກກາແຟເນາະ. ຂຶ້ນຫຼັງຄາວັດ ຊິກິນຫົວຫົວໜ້າອີກ. ໂດຍ ຂຶ້ນຫຼັງຄາວັດນີ້ ຈູຈຸນີ້ຢູ່ເທິງຫຼັງຄາແດດ. ໂອ້ ເພິ່ນຜູ້ຊາຍຢືນໄວ້ແລ້ວມານັ່ງຢູ່ຮົ່ມເສີຍ ແອນໝູ່ເສີຍ ຂ້ອຍຮ້າຍ. ໂອ້ ຢືນແລ້ວແຫຼະ ວ່າຢືນ 1300 1300 ເຈົ້າໄປເບິ່ງແລ້ວວ່າ 300. ເອີ 300 ບໍ່ນີ້ 1039 ບາດ. ອັນນີ້ກຳລັງເອົາລົງທໍ່ເນາະ ໃສ່ທໍ່ແລ້ວ. ນີ້ ຕົວນີ້ກໍ 400 ເພິ່ນໃສ່ທໍ່ເປົ່າເນາະ ແລະ ກົມແຮງ 400. ເອີ ເປົ່ານ້ຳ P 400 400 ວັດ. ເອີ ອັນນີ້ຕົວ ບໍ່ແມ່ນຕົວອັນນັ້ນໄດ໋ ຕົວ M ນະນີ້. ເຈົ້າອ່ານດູ ເອົາໄປອ່ານຢູ່ຟັງ. ອ່ານໄປ ອ່ານພາສາອັງກິດນະ. ລີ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  ເປັນ ລີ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  ມັນກໍມືດຕຶບຢູ່ແລ້ວ. ມັນບໍ່ເວົ້ານຳເຈົ້າເລີຍບໍ່? ມັນເວົ້ານຳເຮົາເລີຍເນາະ. ໂອ້ ແປະ ມັນກໍຈຳເປົ່າປີໃສ່ຫູຄວາຍແລ້ວນີ້. ເວົ້າແຕ່ຢ້ານ ເວົ້າແຕ່ຫົວກະດາດແປະ. ມາເສັ້ນໜຶ່ງແລ້ວນະ. ຫຼານສາວຂ້ອຍບໍ່ຄາເດ້ ຫຼານສາວ. ໃຜ? ນຸ່ນເດ້. ນຸ່ນລູກອາຫຼານ. ອ່ານໄດ້ບໍ່? ໄດ້ ແລ້ວ. ນີ້ ໂອ້ ສະແດງວ່າເຂົາຮຽນ ຮຽນມາສູງ. ເຂົາເກັ່ງເດ້. ເຈົ້າຕ້ອງເວົ້າຊີ້ ເຂົາຮຽນມາບໍ່ຈົບ ຂ້ອຍມີຮຽນຈົບ. ໃຫ້ໄປອ່ານ ເປົ່າປີໃສ່ຫູຄວາຍ ແປະວ່າ. ຮະ? ເອີ ເມືອນີ້ກໍປູກແລ້ວ. ຊັ້ນກໍລາວເອົາລຳເຄືອກໍໄດ້ຕຸ້ຍໃສ່ແຂນ. ເອີບ ວິທີປູກ. ຫົວນ້ຳ ໜ້າຈະໄດ້ຍັງຂໍເງິນນຳຫົວໜ້າເບິ່ງ ຊື້ນ້ຳໃຈຈັກໜ້ອຍກ່ອນ. ເມື່ອປູກກັນບໍ່ຕິດ ຂ້ອຍມາເອົາໃໝ່. ເອົາແຫຼະ ຈະມາຕິດມັນບໍ່? ເອີ ມາຕິດກໍຊິເອົາໃໝ່ກໍ ມັນບໍ່ແມ່ນເອົາໄປປູກແລ້ວ ຈະເອົາໄປຕາກແດດແລ້ວນັ້ນນະ. ບາດນີ້ວ່າໃໝ່ ເອີ ຂາຍໃໝ່ ບໍ່ຂາຍໃໝ່ ເຮັດແບບໃໝ່ ຂີ້ຂ້າໃຫ້. ເອີ ບັດມັນອັນນັ້ນຢ່າເມືອເນາະ ບັດມັນອັນນັ້ນແລ້ວກໍເມືອເອົາ ມາເອົາ ວ່າມັນຕິດ. ເອີ ວິທີຈັ່ງຖິ້ມລົງແລ້ວກໍຊິຂຶ້ນໄດ້ບໍ່ບັດ? ຈັ່ງວ່າ ມັນຄຸ້ງຢູ່ເດ້ ໃຫ້ລາວສ່ອງເຫັນຢູ່ເດ້. ເອີ ຕົກໃຈເບິດມື້ກີ້ນີ້ແປະ. ຕົກໃຈເບິດ ກຽວວ່າຖິ້ມລົງແລ້ວຊິຂຶ້ນບໍ່ໄດ້ຢູ່. ເນາະ ມັນກໍມີວິທີເຂົາຂຶ້ນອີກ ແປະ ຂຶ້ນໄດ້ອີກ ຕົກກະ ຊ່າງເຂົາເນາະ ເຮົາຕົກໃຈໄປແລ້ວ ມັນເຮັດຍັງຖິ້ມລົງ ໃຕ້ໂຄມເຍືອງໂນ້ນກໍເອົາທໍ່ສຽບໃສ່ ດຶງຂຶ້ນໄດ້. ເຮົາເມື່ອຍເຮັດແລ້ວມື້ນັ້ນນະ. ສ້າງເຈົ້າເນາະ ຍັງຂາຍຢູ່ເນາະ. ຂາຍຊື່ເລີຍ ເຈົ້າຍັງບໍ່ທັນທວງເງິນ. ທໍ່ນ້ອຍຫວາເຕີ. ຮະ? ທໍ່ນ້ອຍຫວາ ທໍ່ໃຫຍ່ແລ້ວກໍທໍ່ນ້ອຍ. ຍັງວ່າຜ້າຂາວເລີຍ. ຈະໃສ່ໄດ້ຕົວໜຶ່ງເນາະ. ເອີ ນີ້ ເຂົາເຈົ້າບໍ່ໄດ້ໃສ່ກາວເດ້ ຢ້ານລາມັນ. ໂອ້ ພຸ້ນນະ ເລັ່ງ ເລັ່ງໄປເລັ່ງເລີຍເນາະ ບໍ່ບ່ອນເລື່ອງກິນເຂົ້າເລີຍ. ເຈົ້າໜ້າເພິ່ນ ບໍ່ລຶກ ບໍ່ ຜູ້ນີ້ລາວບໍ່ຢູ່ບໍ່ແຫຼະ. ລາວກໍຖ້າລູກນ້ອງຄືກັນ. ລາວກໍຍັງບໍ່ໄດ້ກິນເດ້ ລາວກໍ ຍັງ ລາວກໍຍັງບໍ່ໄດ້ກິນ. ຖ້າລູກນ້ອງແລ້ວ ຢ່າດອກ ຢ່າດອກ ຫົວໜ້າກໍອົດ ລູກນ້ອງກໍຕ້ອງອົດນຳກັນ. ກິນເຂົ້າແລ້ວກໍ ພໍໃຈຢູ່ບໍ່? ພໍໃຈຢູ່ ແລ້ວຫົວໜ້າກິນກ່ອນເນາະ. ວ່າເພື່ອນ ເອີ ວ່າຫຼັກກິນກໍມີແລ້ວ. ໂອ້ ລາວຊິໄປຫຼັກ ໄວ້ ເອີ ຄືເຖົ້າໂຮມເລີຍ ເລື່ອຍໄມ້ແຂ່ງກັນ. ບໍ່ໄດ້ແລ້ວແບບນັ້ນ ນ້ອງບໍ່ຢູ່ ຊວນກັນອົດເຂົ້າ ບໍ່ຢູ່ແລ້ວແບບ ລູກນ້ອງບໍ່ໄປນຳນະ. ເອີ ແຂ່ງກັນອົດເຂົ້າ ບໍ່ໄດ້ ບໍ່ໄດ້ຊິອົດໄດ້ຫວາ ໂຍມເບິດ. ແມ່ນແລ້ວ ເພິ່ນຍ່າງເລາະໆໄປບໍ່? ຕະຫຼາດແລ້ວ ເຈັບທ້ອງ ເຫັນປວດທ້ອງ. ເອີ ປວດທ້ອງແລ້ວ ເອົາທີ່ເຂົ້າໄປນຳ. ມີຫຍັງກໍຈ້ຳແຈ່ວ ກິນຈົກກິນ ມາ ມາກິນນ້ຳ ນ້ຳເລື່ອຍໄມ້ແລ້ວ ໝໍຜູ້ອົດ ອົດແທ້ອົດວ່າໝົດນະ. 3 ໂມງກໍຍັງ ອອກແລ້ວນ້ຳກັນເນາະ. ໂອ້ ໂອ້ ວິທະຍາໃຫ້ມີປະຕິດນະ ປະທຸ ເມື່ອຍມັນເອງ ມັນຍັງບໍ່ຢ້ານ. ຕິດລູກນ້ອງກໍເດ ຢ່າໃຫ້ມັນຖອຍ. ຂ້ອຍຫັນປົບບໍ່ທັນ ດັງບໍ່ທັນໃສ່. ເຄື່ອງເປົ່າບັດ ປີດ ປີດ ແປະ ເປົ່າລອງເບິ່ງແປະ. ປ່ອຍລົມເຂົ້າແລ້ວ. ເອີດ ເອີດ ເອີດ. ປ່ອຍລົມ ເຈົ້າຈັກໃຫ້ນ້ຳໄຫຼອອກຈາກປາກທໍ່. ໃສ່ ເພື່ອຈະນ້ຳຊັດອອກ. ເນາະ ຄືກັນກັບເຮົາໂຍກນັ້ນ ອັນນີ້ ເດ້ ໂອ້ຍເນາະ ກຳລັງລຸ້ນຢູ່ ຈາກແລ້ວນີ້ ປ້າ ເບິ່ງມາເດີ ແປະບາດ. ບໍ່ແຮງ ເອີ ແຮງເນາະ. ເດ້ ຈະນຳໄປໃສ່ແລ້ວເດ້ ເດ້ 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 ໂອ້ ເດ້ ໂອ້ ອັນນັ້ນບໍ່ຫະ ແຮງເນາະ ແຮງແລ້ວ. ເອີ ໂອ້ ໃຫ້ຂ້ອຍນີ້ ຂ້ອຍໃຫ້ຫົວໜ້າມາຈັບລອງເບິ່ງ. ວ່າເປັນລູກນ້ອງກໍມີແຕ່ຈະແກ້ງແຕ່ຫົວໜ້ານະນີ້ເນາະ. ບໍ່ແຮງຫົວໜ້າ ຫົວໜ້າຊິບໍ່ຢາກໃຫ້ຢູ່ນຳໄດ໋ ໄປເລີຍ. ຂຶ້ນຫຼັງຄາ ເຮົາວ່າຈະປາກ ຮ້ອນກໍໄດ້. ເອົາເປົ່າ ເປົ່ານ້ຳຂີ້ຕົມອອກພີ່ນ້ອງ. ນີ້ ອັນລົງແບບເຕັມກ່ອນ. ເພິ່ນມີເຄື່ອງເປົ່າໃນໂຕແລ້ວເນາະ ເປົ່າເຄື່ອງສູບໃນລົດນີ້ພີ່ນ້ອງ. ເອີ ແຮງ ເປົ່າຂີ້ດິນເດ້ ຂີ້ດິນຂີ້ຕົມຄົບແລ້ວ ໃຫ້ເພິ່ນເປົ່າເບິດ. ຕັດຕໍ່ແລ້ວ ແລ້ວກໍເປີດດິນເນາະ ຄືໃສ່ 2 ຊົ່ວໂມງ. 8 ມື້ບໍ່ແຫ້ງຢູ່. ແລ້ວກໍດິນກ້ອນໃຫຍ່. ຮະ? ເຈົ້າກໍເຮັດຊ້າໆ ຢ່າເວົ້າແລ້ວ. ຫົວໜ້າຢາກກິນເຂົ້າບໍ່? ໂອ້ ບ່າຍ 1 ແລ້ວໄດ໋ເນາະ. ຮ້ອງແລ້ວບາດນີ້ ຮ້ອງຄືກັນເນາະ ລາວກໍໄດ້. ບໍ່ໄດ້ເດ້ຂໍ. ແມ່ ເພິ່ນສັ່ງລ້າງມືແລ້ວ. ໄປແຕ່ງກິນໃຫ້ເພິ່ນໄໝ? ໄປ ແຕ່ງຍັງ ເອີ ແຕ່ງກິນໃຫ້ເຂົາໂລດ. ແຕ່ງກໍຊິຕັກແຕ່ຜັກເດ້ ໃສ່ເດ້ ເລີ່ມໃສ່ເດ້. ໄປຈັບຕໍ່ບັດນີ້. ຮະ? ປະບໍ່ແລ້ວ ເຮົາບໍ່ແມ່ນຖະໜັດເລື່ອງນີ້. ເຮັດຂອງເພິ່ນເພອີກແລ້ວເນາະ. ເອີ ຊິນ້ຳບໍ່ຂຶ້ນໄປ ນະ ເພິ່ນມັກປະສົມປູນ ເຈົ້າປູນລະຖະໜັດເອົາໄປ ຈັບນ້ຳບໍ່ໄດ້ເພິ່ນຕິອີກ. ໂອ້ຍ ໄປໂທດອີກແລ້ວເຮົາ. ບໍ່ແຮງອີກແລ້ວໄປເນາະ. ເອີ ຕັ້ງ 10,000 ບາດ. ໂອ້ ຫຼາຍຂ້ອຍເນາະ ຫຼາຍຂ້ອຍ. ເດ້ ນ້ຳຢູ່ຫັ້ນກໍມີຊິຫຼາຍ. ໂອ້ນະ ນີ້ນະ ຕັກເອົາໂອ່ງນີ້ ຫຼືວ່າຊິໃຫ້ສຽບມັນບໍ່? ຄັກແລ້ວ ຄັກແລ້ວ. ນ້ຳແຮງເນາະ. ຂ້ອຍວ່າເປົ່າຄືແຮງກະດອກນີ້. ຂະໜາດເປົ່າຊື່ເດ້ນີ້ ເປົ່າແຮງກວ່ານີ້ເດ້. ຂະໜາດເປົ່າຊື່ເດ້ ເປົ່າລົມຊື່ເດ້ເນາະ ຈຳຈູດເນາະ. ຢາກລ້າງອີກ. ໂອ້ຍ ບີບໃສ່ໜ້າເພິ່ນນະ. ເອົາ ເພິ່ນຊິຈັບມັນລົງ. ເຢັນບໍ່ແປະ? ເອີ ເປັນຜູ້ຈັບ ເປັນປີກຊະຕາ. ບໍ່ທັນກໍດອກ. ໂອ້ຍ ມັນອວຍຈັ່ງຊີ້ລະເນາະ. ມັນແຮງວ່າຊິ ມັນບິດ. ຂ້ອຍຄຶງບໍ່ແພ້ ຄຶງບໍ່ແພ້. ເພິ່ນເຮັດເປັນພັກວຽກໄປສໍ້ເພິ່ນນະໄປ. ບາດມີບາດບໍ່ມີຂີ້ຕົມກັນເນາະ ບາດອອກກໍມີແຕ່ຂີ້ດິນ ຍັງຢູ່ ແນ່ນອນ. ມັນເປົ່າໃຫ້ຂີ້ດິນອອກເນາະ ເປົ່ານ້ຳເປື້ອນອອກເນາະ. ວ່າໄປມື້ດຽວກໍຄຸ້ມຄ່າແລ້ວ ຄົນລະພັນ ຄົນລະພັນເລີຍ. ໂອ້ ເຮືອ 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 ໂອ້ຍ ເຈົ້າ ໂຕມັນຍ່າງອາຊອກມືພຸ້ນ ຍັງແລ້ວ. ຂ້ອຍເຫັນເຈົ້າເຮັດ ໃສ່ວ່າສອງມື້ ແລ້ວກໍໄປເອົານ້ຳໃຫ້. ເປີດ ບໍ່ໄດ້ແຕ່ແປະນ້ຳ ເປີດໃຫ້ເພິ່ນເດີ. ວນບາດນີ້. ໄປເອົາເປັນເດັກເສີບເບິດນີ້ເນາະ. ແມ່ນ. ເສີບນ້ຳເສີບໃນພີ່ນ້ອງ. ເອົາ ໂອເຄ ໃຫ້ເພິ່ນຮັບປະທານອາຫານກ່ອນ. ຕອນນີ້ກໍເປົ່ານ້ຳລໍປະມານ ໂອ້ຍ ດົນເຕີບເນາະ ເປັນຊົ່ວໂມງພຸ້ນແຫຼະພີ່ນ້ອງເອີຍເນາະ ເພື່ອເປົ່າໄດ້ ແລ້ວກໍຕຽມຈະເອົາທໍ່ຫຍັງລົງໄດ. ອີກຂັ້ນຕອນໜຶ່ງພີ່ນ້ອງ ນີ້ຍັງຄືຂັ້ນຕອນລົງໄດເນາະ. ເອົາ ໂອເຄ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນພີ່ນ້ອງເອີຍເນາະ. ໂດຍ ບາຍບາຍ ສະບາຍດີ.